າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 19 ເດືອນ 4 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 20:00 ຂອງຄືນນີ້. ເມີຊີໄຊດາບີ ລະຫວ່າງເອເວີຕັນອັນດັບ 8 ມີ 47 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຫົງແດງລິເວີພູລອັນດັບ 5 ມີ 52 ຄະແນນ. ເອເວີຕັນເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າໃຊ້ໄດ້, ມີການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ເກມຮັບຂອງທີມຖືວ່າເລີ່ມໜຽວແໜ້ນຂຶ້ນ, ໂດຍສະເພາະເກມໃນບ້ານທີ່ມັກຈະສູ້ບໍ່ຖອຍ. ສ່ວນລິເວີພູລທີມເຢືອນພາບລວມຍັງຄົງເໜືອກວ່າ, ແຕ່ຟອມໃນຊ່ວງຫຼັງຖືວ່າດຣອບລົງຢ່າງເຫັນໄດ້ຊັດ, ດ້ວຍການແພ້ສີ່ຈາກຫ້າເກມຫຼັງສຸດ. ບັນຫາຫຼັກຂອງທີມຄືເກມຮັບທີ່ເສຍປະຕູຄ່ອນຂ້າງງ່າຍ ແລະ ມັກຈະເປີດຊ່ອງໂຫວ່ໃຫ້ຄູ່ແຂ່ງຫຼິ້ນເກມສວນກັບໄດ້ຕະຫຼອດ. ພາບລວມໃນເກມນີ້ ເຖິງແມ້ເອເວີຕັນເຈົ້າບ້ານພວກເຂົາຈະມີຟອມການຫຼິ້ນໃນຊ່ວງຫຼັງທີ່ອາດຈະດີກວ່າທີມເຢືອນ, ແຕ່ລິເວີພູລພວກເຂົາຍັງຄົງມີນັກເຕະທີ່ມີສັກກະຍະພາບທີ່ຄ່ອນຂ້າງສູງ ແລະ ມີໂອກາດທີ່ຈະພລິກແພງເກມໄດ້ຕະຫຼອດ. ເກມນີ້ຈະເປັນເກມທີ່ບໍ່ງ່າຍສຳລັບລິເວີພູລ, ແຕ່ໃນທ້າຍທີ່ສຸດຄາດວ່າພວກເຂົາຈະສາມາດເກັບໄຊຊະນະມາໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຫົງແດງລິເວີພູລຈະບຸກມາສຽນເອົາຊະນະເອເວີຕັນໄປດ້ວຍສະກໍ 2 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 20:00 ຂອງຄືນນີ້. ການພົບກັນລະຫວ່າງແອສຕັນວິລລາອັນດັບ 4 ມີ 55 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຊັນເດີແລນອັນດັບ 10 ມີ 46 ຄະແນນ. ແອສຕັນວິລລາເຈົ້າບ້ານພວກເຂົາມີຟອມທີ່ກຳລັງດີໃນຊ່ວງຫຼັງ ໂດຍເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ເກມບຸກຂອງທີມມີຄວາມຈັດຈ້ານ, ໂດຍສະເພາະເກມໃນບ້ານທີ່ມັກຈະຫຼິ້ນໄດ້ຢ່າງແຂງແກ່ງ. ສ່ວນຊັນເດີແລນທີມເຢືອນຟອມໂດຍລວມຍັງຂຶ້ນໆລົງໆ, ເກມຮັບຂອງທີມຍັງຄົງມີບັນຫາ, ໂດຍສະເພາະເວລາພົບກັບທີມໃຫຍ່. ພາບລວມເກມນີ້ແອສຕັນວິລລາພວກເຂົາຍັງຄົງເໜືອກວ່າໃນທຸກມຸມ, ສ່ວນຊັນເດີແລນພວກເຂົາອາດຈະມີໂອກາດທີ່ຈະຍິງປະຕູໄດ້, ແຕ່ອາດຈະຕ້ານທານທີ່ຈະແບ່ງແຕ້ມໄດ້ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອສຕັນວິລລາຈະເປີດບ້ານເອົາຊະນະຊັນເດີແລນໄປດ້ວຍສະກໍ 3 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມ ເຕະໃນເວລາ 22:30 ຂອງຄືນນີ້. ການພົບກັນລະຫວ່າງແມນເຊສເຕີຊິຕີ ຮອງຈ່າຝູງມີ 64 ຄະແນນຈາກການລົງຫຼິ້ນໄປ 31 ນັດ ຈະເປີດບ້ານຕ້ອນຮັບການມາເຢືອນຂອງປືນໃຫຍ່ອາເຊນອລ ຈ່າຝູງມີ 70 ຄະແນນຈາກການລົງຫຼິ້ນໄປ 32 ນັດ. ຊິຕີພວກເຂົາມີຟອມການຫຼິ້ນທີ່ດີກັບຄືນມາ ດ້ວຍການເກັບໄຊຊະນະໃນສາມນັດຕິດໃນທຸກລາຍການ. ເກມບຸກຂອງທີມຖືວ່າໄຫຼລື່ນຕາມສະໄຕຂອງພວກເຂົາ, ໂດຍສະເພາະການຄອງບານທີ່ມັກເກັບໄດ້ດີກວ່າຄູ່ແຂ່ງ. ສ່ວນອາເຊນອລທີມເຢືອນ ພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າດຣອບລົງຢ່າງເຫັນໄດ້ຊັດ, ໂດຍສະເພາະຄວາມໝັ້ນໃຈຂອງນັກເຕະທີ່ເລີ່ມຖົດຖອຍລົງ. ພາບລວມເກມນີ້ ຊິຕີພວກເຂົາແຂ່ງໜ້ອຍກວ່າອາເຊນອລໜຶ່ງນັດ ແລະ ມີຄະແນນທີ່ຕາມຫຼັງຢູ່ທີ່ 6 ຄະແນນ. ຖ້າຫາກເກມນີ້ພວກເຂົາສາມາດເກັບໄຊຊະນະໄດ້, ຈະລົດຊ່ອງວ່າງຄະແນນເຫຼືອພຽງ 3 ຄະແນນ ແລະ ແຂ່ງໜ້ອຍກວ່າໜຶ່ງນັດ, ຈຶ່ງມີໂອກາດທີ່ຈະບຽດລຸ້ນແຊ້ມໄດ້ຫຼາຍຂຶ້ນ. ການຄາດການເກມນີ້ ຊິຕີພວກເຂົາໄດ້ປຽບໃນເລື່ອງກຳລັງໃຈ ແລະ ການຫຼິ້ນໃນບ້ານ. ເກມນີ້ພວກເຂົາໜ້າຈະສູ້ແບບເຕັມທີ່. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຊິຕີຈະເປີດບ້ານສຽນເອົາຊະນະອາເຊນອລໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.